ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນໃນມື້ນີ້ກົງກັບວັນທີ 11 ມີນາ 2026 ນຳສະເໜີຂ່າວເຊົ້າອະລຸນວັນໃໝ່ ອະນຸລັກ ວິລະວົງ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າ. ເຈົ້າ ໜຶ່ງອາທິດໄດ້ພໍ້ກັນເນາະ. ເຈົ້າ ນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຕິດຕາມນຳກັນ. ທຸກໆອາທິດພວກເຮົານຳສະເໜີໃຫ້ໄດ້ຮັບຊາບທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ມື້ນີ້ກໍມີຫຼາຍຂ່າວມານຳສະເໜີ. ມາເລີ່ມທີ່ກະຊວງຍຸຕິທຳໄດ້ຈັດພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ຜູ້ໃໝ່. ວັນທີ 10 ມີນາ 2026 ທີ່ສຳນັກງານກະຊວງຍຸຕິທຳໄດ້ຈັດພິທີມອບຮັບໜ້າທີ່ລະຫວ່າງສະຫາຍ ໄພວີ ສີບໍລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳຜູ້ໃໝ່ ໂດຍການໃຫ້ກຽດເປັນພິຍານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ. ເຂົ້າຮ່ວມມີບັນດາສະຫາຍຄະນະປະຈຳພັກ, ກຳມະການຄະນະບໍລິຫານງານພັກກະຊວງ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ພ້ອມດ້ວຍພະນັກງານລັດຖະກອນກະຊວງຍຸຕິທຳ. ໃນພິທີ ສະຫາຍ ໄພວີ ສີບໍລິພາ ໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານໃນໄລຍະ 5 ປີຜ່ານມາ ຄືປີ 2021 ຫາ 2025 ໄດ້ຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນຫຼາຍດ້ານ ເປັນຕົ້ນແມ່ນດ້ານການເມືອງແນວຄິດ, ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ ແລະ ພະນັກງານຢ່າງຕໍ່ເນື່ອງ, ສ້າງຄວາມສາມັກຄີເປັນເອກະພາບພາຍໃນຢ່າງໜັກແໜ້ນ. ດ້ານວິຊາສະເພາະໄດ້ສຸມໃສ່ການສ້າງ ແລະ ປັບປຸງກົດໝາຍ, ເຊິ່ງສາມາດສ້າງ ແລະ ປັບປຸງກົດໝາຍໄດ້ທັງໝົດ 87 ສະບັບ, ກົດໝາຍສ້າງໃໝ່ 24 ສະບັບ ແລະ ປັບປຸງ 63 ສະບັບ, ກວດກາຄວາມສອດຄ່ອງຂອງນິຕິກຳໃຕ້ກົດໝາຍໄດ້ຫຼາຍຮ້ອຍສະບັບ. ວຽກງານຍຸຕິທຳອື່ນໆ ໄດ້ມີຜົນສຳເລັດໃນການໂຄສະນາເຜີຍແຜ່ກົດໝາຍ, ການປະຕິບັດຄຳຕັດສິນຂອງສານ, ການສ້າງບຸກຄະລາກອນກົດໝາຍ, ການບໍລິການທາງດ້ານຍຸຕິທຳ ແລະ ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ຈາກນັ້ນ ສະຫາຍ ວຽງທອງ ສິງຄຳພັນ ຄະນະພັກ, ຫົວໜ້າກົມຈັດຕັ້ງຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍສະຫາຍ ໄພວີ ສີບໍລິພາ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນສູງສຸດ ແລະ ມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງສະຫາຍ ຄຳພັນ ພົມມະທັດ ເປັນເລຂາຄະນະບໍລິຫານງານພັກກະຊວງຍຸຕິທຳ. ໃນພິທີ ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ມີຄຳເຫັນໂອ້ລົມ ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະບໍລິຫານງານພັກກະຊວງຍຸຕິທຳຍາດມາໄດ້ໃນໄລຍະຜ່ານມາ ພາຍໃຕ້ການນຳພາຂອງສະຫາຍລັດຖະມົນຕີຜູ້ເກົ່າ. ພ້ອມນັ້ນ ສະຫາຍຍັງໄດ້ເນັ້ນໜັກໃຫ້ສະຫາຍລັດຖະມົນຕີຜູ້ໃໝ່ ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ, ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ຕັ້ງໜ້າປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດ ແລະ ສຸມໃສ່ການຫັນວຽກງານຍຸຕິທຳໃຫ້ເປັນທັນສະໄໝ ເພື່ອຮັບປະກັນຄວາມສັກສິດຂອງກົດໝາຍ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ. ທາງກະຊວງການຕ່າງປະເທດໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025. ໃນຕອນເຊົ້າຂອງວັນທີ 6 ມີນາ 2026 ທີ່ກະຊວງການຕ່າງປະເທດໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ແກ່ບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກກະຊວງການຕ່າງປະເທດ, ພາຍໃຕ້ການເປັນປະທານຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ, ມີບັນດາສະຫາຍຄະນະພັກ, ຄະນະນຳກະຊວງ, ຄະນະໜ່ວຍພັກ, ຄະນະກົມ, ສະມາຊິກພັກ ແລະ ພະນັກງານລັດຖະກອນເຂົ້າຮ່ວມ. ສະຫາຍ ວັນດີ ບຸດສະດີ ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງການຕ່າງປະເທດ ກໍໄດ້ຜ່ານບົດສະຫຼຸບຜົນງານການຕີລາຄາວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ໂດຍໄດ້ຍົກໃຫ້ເຫັນເຖິງຄວາມຮັບຜິດຊອບສູງຂອງບັນດາໜ່ວຍພັກ ແລະ ສະມາຊິກພັກໃນການປະຕິບັດບັນດາຄາດໝາຍສູ້ຊົນໃນມະຕິຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງການຕ່າງປະເທດຄັ້ງທີ 5. ພ້ອມດຽວກັນກໍໄດ້ຍົກໃຫ້ເຫັນເຖິງດ້ານຄົງຄ້າງທີ່ບັນດາໜ່ວຍພັກຈະຕ້ອງໄດ້ເອົາໃຈໃສ່ແກ້ໄຂ ແລະ ປັບປຸງໃຫ້ດີຂຶ້ນກວ່າເກົ່າໃນຕໍ່ໜ້າ. ການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຄັ້ງນີ້ ແມ່ນໄດ້ຜ່ານການກວດກາ ແລະ ປະເມີນຂອງຄະນະພັກກະຊວງການຕ່າງປະເທດ ໃນຈຳນວນ 52 ໜ່ວຍພັກ, ໂດຍໄດ້ຜ່ານການປະເມີນຮັບຮອງຈຳນວນ 43 ໜ່ວຍພັກ ແລະ ໃນນີ້ແມ່ນໄດ້ປະເມີນສະມາຊິກພັກຈຳນວນ 771 ສະຫາຍ, ເຊິ່ງເປັນຍິງ 233 ສະຫາຍ, ໄດ້ຮັບຮອງເປັນສະມາຊິກປອດໃສເຂັ້ມແຂງໜັກແໜ້ນ ຈຳນວນ 771 ສະຫາຍ, ຍິງ 233 ສະຫາຍ. ໃນພິທີ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ ກໍໄດ້ໃຫ້ກຽດຂຶ້ນມອບໃບຢັ້ງຢືນ ແລະ ໂອ້ລົມເພື່ອໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດໃນຕໍ່ໜ້າ, ໂດຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຄວາມເອົາໃຈໃສ່ຂອງບັນດາສະຫາຍຄະນະໜ່ວຍພັກ ແລະ ສະມາຊິກພັກພະນັກງານ ທີ່ໄດ້ບຸກບືນ ແລະ ຍາດໄດ້ນາມະຍຸດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມດຽວກັນກໍໄດ້ຍົກໃຫ້ເຫັນເຖິງຄວາມໝາຍ ແລະ ຄວາມສຳຄັນຂອງວຽກງານການປັບປຸງກໍ່ສ້າງຮາກຖານພັກ ໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ ໃນເງື່ອນໄຂສະພາບແວດລ້ອມພາກພື້ນ ແລະ ສາກົນ ທີ່ຍັງມີສິ່ງທ້າທາຍ, ເຊິ່ງແມ່ນຄວາມຮຽກຮ້ອງຕ້ອງການຈຳເປັນຢ່າງພາວະວິໄສ ໃນການຄົງຕົວ ແລະ ຂະຫຍາຍຕົວຂອງພັກ ໃນການນຳພາຊີ້ນຳໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ແມ່ນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງຄະນະພັກທຸກຂັ້ນ ແລະ ສະມາຊິກພັກພະນັກງານທຸກຄົນ ທີ່ຈະຕ້ອງໄດ້ຮ່ວມແຮງຮ່ວມໃຈກັນໃນການສຸມໃສ່ປະຕິບັດໜ້າທີ່ຢ່າງມີຄວາມຮັບຜິດຊອບສູງ. ແລະ ໃນທ້າຍອາທິດທີ່ຜ່ານມາ, ສະຫະພັນແມ່ຍິງກະຊວງການຕ່າງປະເທດ ໄດ້ຈັດກອງປະຊຸມສຳມະນາແລກປ່ຽນວິຊາການ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ໂດຍການເຂົ້າຮ່ວມຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີ ຜູ້ຊີ້ນຳສາມອົງການຈັດຕັ້ງມະຫາຊົນກະຊວງການຕ່າງປະເທດ. ກອງປະຊຸມສຳມະນາແລກປ່ຽນວິຊາການປະກອບມີສາມຫົວຂໍ້ ຄື ບົດບາດຂອງແມ່ຍິງໃນວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກ ແລະ ການເປັນປະທານຂອງກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3, ບົດບາດຂອງນັກການທູດຍິງໜຸ່ມນ້ອຍຈາກປະສົບການຕົວຈິງ ແລະ ການສ້າງຄວາມເຂົ້າໃຈກົດໝາຍສາກົນ, ສົນທິສັນຍາ ແລະ ສັນຍາສາກົນ. ຈຸດປະສົງຂອງກອງປະຊຸມວິຊາການຄັ້ງນີ້ ແມ່ນເພື່ອສ້າງທັກສະວິຊາການໃຫ້ແກ່ພະນັກງານການທູດຍິງ ໃຫ້ມີຄວາມເຂັ້ມແຂງດ້ານວິຊາການຍິ່ງຂຶ້ນ ແລະ ເປັນການສົ່ງເສີມການສ້າງຄວາມສາມັກຄີລະຫວ່າງນັກການທູດເພດຍິງ ແລະ ສາມອົງການຈັດຕັ້ງມະຫາຊົນໄປພ້ອມໆກັນ. ໃນໂອກາດກ່າວເປີດກອງປະຊຸມສຳມະນາວິຊາການຄັ້ງນີ້, ທ່ານ ໄມທອງ ທຳມະວົງສາ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນ ແລະ ປະຫວັດຄວາມເປັນມາໂດຍຫຍໍ້ຂອງວັນແມ່ຍິງສາກົນ, ລວມເຖິງບົດບາດຄວາມສຳຄັນຂອງແມ່ຍິງລາວທີ່ໄດ້ປະກອບສ່ວນອັນສຳຄັນໃນທຸກຂົງເຂດວຽກງານ, ລວມທັງວຽກງານການຕ່າງປະເທດ, ຄຽງບ່າຄຽງໄຫຼ່ກັບເພດຊາຍ, ອັນໄດ້ເຮັດໃຫ້ບົດບາດຂອງແມ່ຍິງລາວໂດດເດັ່ນຂຶ້ນ ທັງໃນວຽກງານການເປັນເສນາທິການຄົ້ນຄວ້າວິຊາສະເພາະໃຫ້ແກ່ຄະນະພັກຄະນະນຳ, ຕະຫຼອດຮອດການເຄື່ອນໄຫວວຽກງານການທູດໃນເວທີພາກພື້ນ ແລະ ສາກົນ. ໃນນັ້ນ, ແມ່ຍິງກະຊວງການຕ່າງປະເທດໄດ້ມີບົດບາດສຳຄັນໃນການເຄື່ອນໄຫວການທູດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງປັດຈຸບັນມີຕົວແທນຂອງເພດຍິງໃນຂັ້ນຄະນະບໍລິຫານງານພັກກະຊວງການຕ່າງປະເທດ. ປັດຈຸບັນມີແມ່ຍິງທີ່ດຳລົງຕຳແໜ່ງຮອງລັດຖະມົນຕີໜຶ່ງທ່ານ, ເປັນເອກອັກຄະລັດຖະທູດສາມທ່ານ, ຫົວໜ້າກົງສຸນສອງທ່ານ, ຄະນະກົມ 13 ທ່ານ ແລະ ຄະນະພະແນກ 89 ທ່ານ. ພ້ອມນັ້ນ, ທ່ານຮອງລັດຖະມົນຕີຍັງໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ບັນດາເອື້ອຍນ້ອງພະນັກງານເພດຍິງທຸກທ່ານ ທີ່ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາເຂົ້າໃນການປະຕິບັດໜ້າທີ່ວຽກງານການທູດ, ບໍ່ວ່າຈະຢູ່ພາຍໃນ ຫຼື ຢູ່ຕ່າງປະເທດ. ທ່ານຜູ້ຊົມ, ເດືອນນີ້ເດືອນມີນາ ກໍຖືວ່າເປັນເດືອນແຫ່ງການສະເຫຼີມສະຫຼອງວັນແມ່ຍິງສາກົນ. ນອກຈາກກະຊວງການຕ່າງປະເທດແລ້ວ, ກໍຍັງມີຫຼາຍໆອົງການຈັດຕັ້ງ, ຫຼາຍໆກະຊວງກໍໄດ້ຈັດກິດຈະກຳໃນການສະເຫຼີມສະຫຼອງໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງພາລະບົດບາດຂອງເອື້ອຍນ້ອງແມ່ຍິງ. ເຊັ່ນດຽວກັນກັບທາງສູນກາງສະຫະພັນແມ່ຍິງລາວ ກໍໄດ້ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ, ເຊິ່ງປີນີ້ແມ່ນພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີຂອງສູນກາງສະຫະພັນແມ່ຍິງລາວ ແມ່ນໄດ້ຈັດຂຶ້ນໃນວັນທີ 6 ມີນາ 2026 ໂດຍການເປັນປະທານຂອງທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີບັນດາຄະນະນຳຈາກກະຊວງ, ອົງການຈັດຕັ້ງຂັ້ນສູນກາງ, ທູຕານຸທູດ, ຜູ້ຕາງໜ້າຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນປະຈຳລາວເຂົ້າຮ່ວມ. ສຳລັບການສະເຫຼີມສະຫຼອງວັນແມ່ຍິງສາກົນຂອງສູນກາງສະຫະພັນແມ່ຍິງລາວ ແມ່ນໄດ້ຮັບຟັງການປະກອບຄຳຄິດຄຳເຫັນຈາກຜູ້ຕາງໜ້າສູນກາງສະຫະພັນແມ່ຍິງລາວ, ບັນດາຜູ້ຕາງໜ້າສະຖານທູດ ແລະ ອົງການຈັດຕັ້ງສາກົນປະຈຳລາວ ໄດ້ກ່າວເຖິງຄວາມໝາຍຄວາມສຳຄັນຂອງວັນແມ່ຍິງສາກົນ, ນັ້ນກໍຄືວັນທີ 8 ມີນາ ເປັນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະຂອງຂະບວນການແມ່ຍິງສາກົນໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳຂອງແມ່ຍິງ. ໃນປີ 1910 ກອງປະຊຸມສາກົນກ່ຽວກັບບັນຫາແມ່ຍິງຄັ້ງທຳອິດແມ່ນໄດ້ຈັດຂຶ້ນທີ່ປະເທດເດນມາກ, ມີຜູ້ແທນ 100 ກວ່າຄົນຈາກ 17 ປະເທດເຂົ້າຮ່ວມ, ໄດ້ຮັບຮອງເອົາວັນທີ 8 ມີນາຂອງທຸກໆປີເປັນວັນແມ່ຍິງສາກົນ. ການສະເຫຼີມສະຫຼອງວັນແມ່ຍິງສາກົນຂອງສູນກາງສະຫະພັນແມ່ຍິງລາວໃນຄັ້ງນີ້ ແມ່ນໄດ້ເນັ້ນໃສ່ໃນການສຳມະນາໃຫ້ຄວາມຮູ້, ແລກປ່ຽນບົດຮຽນໃນວຽກງານການພັດທະນາແມ່ຍິງ ເຊັ່ນວ່າ ສິດທິໃນການເຂົ້າເຖິງການສຶກສາຂອງເດັກຍິງ, ໂພຊະນາການທີ່ດີສຳລັບແມ່ຍິງ ແລະ ເດັກ, ສົ່ງເສີມເສດຖະກິດເອກະລາດ, ຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ສິ່ງແວດລ້ອມ, ການສົ່ງເສີມແມ່ຍິງໃຫ້ເຂົ້າເຖິງຂະບວນການຍຸຕິທຳ ແລະ ໄດ້ຈັດໃຫ້ມີວາລະຮັບຟັງການເຜີຍແຜ່ບົດຄົ້ນຄວ້າວິທະຍາສາດ, ແນວຄິດໄກສອນພົມວິຫານກ່ຽວກັບວຽກງານແມ່ຍິງ. ບັນດາເນື້ອໃນທີ່ຈັດຂຶ້ນແມ່ນມີຄວາມໝາຍສຳຄັນທີ່ສຸດຕໍ່ເອື້ອຍນ້ອງແມ່ຍິງ, ເຊິ່ງຈະເປັນບົດຮຽນປະສົບການທີ່ດີໃນການຮັບຮູ້ເຂົ້າໃຈ ແລະ ນຳໄປໝູນໃຊ້ໃນໜ້າທີ່ວຽກງານຕົວຈິງ ທີ່ຕິດພັນກັບການພັດທະນາແມ່ຍິງໃນທຸກຂົງເຂດວຽກງານຢ່າງມີປະສິດທິພາບ, ກໍຄືປະສິດທິຜົນສູງສຸດ. ໄດ້ມີການປາຖະກະຖາທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນວັນທີ 8 ມີນາ ປີນີ້ຄົບຮອບ 116 ປີ, ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ. ການປາຖະກະຖາທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ມີບັນດາການນຳພັກລັດ, ຄະນະນຳກະຊວງ, ອົງການຂັ້ນສູນກາງ, ຄອບຄົວການນຳຂັ້ນສູງຂອງພັກລັດ ແລະ ກໍມີພະນັກງານປະຕິວັດອາວຸໂສ, ອະດີດການນຳຂອງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ແລະ ສະມາຊິກສະຫະພັນແມ່ຍິງທຸກຂັ້ນເຂົ້າຮ່ວມ. ທ່ານນາງ ອາລີ ວົງນໍບຸນທຳ ໄດ້ກ່າວວ່າ ໃນທຸກໆປີ ແມ່ຍິງໃນທົ່ວໂລກ ກໍຄືສະຫະພັນແມ່ຍິງລາວ ແມ່ນໄດ້ພ້ອມກັນຫວນຄືນປະຫວັດວັນແມ່ຍິງສາກົນ ດ້ວຍຫຼາຍກິດຈະກຳທີ່ມີເນື້ອໃນ, ມີຄວາມໝາຍ ແລະ ກໍມີບັນຍາກາດຟົດຟື້ນ. ລາວ ແລະ ຈີນ ແມ່ນໄດ້ມີມູນເຊື້ອສາຍພົວພັນມິດຕະພາບເປັນເວລາດົນນານ. ໃນປີນີ້ເປັນປີສະເຫຼີມສະຫຼອງສາຍພົວພັນການທູດຄົບຮອບ 65 ປີ ແລະ ເປັນປີມິດຕະພາບລາວ-ຈີນ. ສະເພາະສະຫະພັນແມ່ຍິງລາວ ແລະ ສະຫະພັນແມ່ຍິງຈີນ ແມ່ນໄດ້ມີການພົວພັນຮ່ວມມືຢ່າງເປັນປົກກະຕິ, ໂດຍໄດ້ແລກປ່ຽນຂໍ້ມູນຂ່າວສານເຊິ່ງກັນແລະກັນ ກ່ຽວກັບວຽກງານສົ່ງເສີມ ແລະ ພັດທະນາແມ່ຍິງ, ການກໍ່ສ້າງຊັບພະຍາກອນມະນຸດ, ການປົກປ້ອງສິດທິຂອງແມ່ຍິງ ແລະ ເດັກນ້ອຍ ແລະ ກໍວຽກງານອື່ນໆ. ສຳລັບທັດສະນະກ່ຽວກັບວຽກງານແມ່ຍິງຂອງສະຫາຍ ສີຈິ້ນຜິງ ໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ເປັນຫົວຂໍ້ທີ່ມີຄວາມໝາຍສຳຄັນທີ່ສຸດສຳລັບເອື້ອຍນ້ອງແມ່ຍິງລາວ, ໂດຍສະເພາະແມ່ນການນຳເພດຍິງໃນແຕ່ລະຂັ້ນ ເພື່ອຈະໄດ້ນຳເອົາບົດຮຽນໄປໝູນໃຊ້ເຂົ້າໃນວຽກງານຕົວຈິງຢ່າງເໝາະສົມຕໍ່ການພັດທະນາແມ່ຍິງລາວ ແລະ ຍັງເປັນການແລກປ່ຽນວັດທະນະທຳທີ່ສວຍງາມ ແລະ ອຸດົມຮັ່ງມີຂອງຈີນທີ່ສະແດງອອກຜ່ານແມ່ຍິງ. ພັກ ແລະ ລັດຖະບານລາວໄດ້ກຳນົດແນວທາງນະໂຍບາຍຕໍ່ການພັດທະນາ, ການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບຍິງຊາຍ ຢູ່ໃນລັດຖະທຳມະນູນ ແລະ ກົດໝາຍຫຼາຍສະບັບ, ໂດຍໄດ້ສ້າງຕັ້ງບັນດາກົນໄກເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. ການສົ່ງເສີມແມ່ຍິງມີບົດບາດໃນການນຳພາ ແມ່ນສຳຄັນຫຼາຍຕໍ່ການຊຸກຍູ້ຂະບວນການພັດທະນາໃນປະເທດ ກໍຄືທົ່ວໂລກ. ພ້ອມດຽວກັນນີ້, ພາຍໃນງານຜູ້ເຂົ້າຮ່ວມຈະໄດ້ຮຽນຮູ້ວັດທະນະທຳທີ່ຫຼາກຫຼາຍຂອງແມ່ຍິງຈີນ ແລະ ຮັບຊົມການສາທິດການປຸງແຕ່ງອາຫານ ແລະ ການຊົງນ້ຳຊາໃນຮູບແບບຂອງຈີນຕື່ມອີກ. ໄປຕໍ່ທີ່ບັນຍາກາດການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ຢູ່ສວນບັນດາເຜົ່າ ບ້ານດານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ກິດຈະກຳເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ໄດ້ຈັດຂຶ້ນວັນທີ 8 ມີນາ 2026 ທີ່ສວນບັນດາເຜົ່າ ໂດຍການເຂົ້າຮ່ວມຂອງທ່ານ ບອນໄຊ ລາວໝໍຊົງ ຮອງປະທານສູນກາງແນວລາວສ້າງຊາດ, ມີທ່ານ ພູວົງ ຜາມີສິດ ປະທານສວນບັນດາເຜົ່າ, ມີສະຫະພັນແມ່ຍິງອ້ອມຂ້າງເມືອງນາຊາຍທອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ມອນໄຊ ລາວໝໍຊົງ ໄດ້ຍົກໃຫ້ເຫັນເຖິງຕົ້ນກຳເນີດ ແລະ ຄວາມເປັນມາຂອງວັນແມ່ຍິງສາກົນວັນທີ 8 ມີນາ, ຊຶ່ງກຳເນີດເກີດຂຶ້ນໃນທ່າມກາງສະພາບຄວາມຫຍຸ້ງຍາກສັບສົນ ແມ່ຍິງຖືກກົດຂີ່ຂູດຮີດຈາກນາຍຈ້າງ, ເຮັດວຽກໜັກມື້ໜຶ່ງ 16 ຫາ 17 ຊົ່ວໂມງ. ຕໍ່ສະພາບການດັ່ງກ່າວ ເຮັດໃຫ້ແມ່ຍິງຢູ່ປະເທດຕ່າງໆ ລຸກຂຶ້ນຕໍ່ສູ້ຢ່າງເປັນຂະບວນ, ໂດຍພາກັນລຸກຂຶ້ນປະທ້ວງດ້ວຍຫຼາຍຮູບການ, ເປັນຕົ້ນນັດຢຸດງານປະທ້ວງ ເພື່ອທວງໃຫ້ນາຍຈ້າງຫຼຸດເວລາການເຮັດວຽກລົງ ຍັງເຫຼືອມື້ລະ 8 ຊົ່ວໂມງ. ຕໍ່ມາໃນວັນທີ 8 ມີນາ ປີ 1910 ຄວາມພະຍາຍາມຂອງແມ່ຍິງກໍໄດ້ຂະຫຍາຍໄປໃນວົງກວ້າງໄປສູ່ປະເທດຕ່າງໆ. ຈາກນັ້ນ ກອງປະຊຸມແມ່ຍິງສາກົນທີ່ນະຄອນໂກເປນຮາກ ປະເທດດັນມາກ ຈຶ່ງໄດ້ປະກາດຮັບຮອງເອົາຂໍ້ຮຽກຮ້ອງຂອງບັນດາກຳມະກອນຍິງ ທີ່ໃຫ້ຫຼຸດເວລາເຮັດວຽກລົງເຫຼືອມື້ລະ 8 ຊົ່ວໂມງ. ຈາກວັນດັ່ງກ່າວນັ້ນ, ເພິ່ນຈຶ່ງກຳນົດເອົາວັນທີ 8 ມີນາຂອງທຸກປີ ເປັນວັນແມ່ຍິງສາກົນ. ຈາກນັ້ນ, ຢູ່ພາຍໃນງານໄດ້ຈັດກິດຈະກຳການແຂ່ງຂັນຮ້ອງເພງ, ການແຂ່ງຂັນເດີນແບບຂອງນ້ອງນ້ອຍເຍົາວະຊົນຂອງສວນພຶກສາ, ເຊິ່ງກິດຈະກຳໃນຄັ້ງນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ໄດ້ມອບລາງວັນໃຫ້ບັນດານ້ອງນ້ອຍທີ່ເຂົ້າຮ່ວມແຂ່ງຂັນ. ໂດຍສະເພາະແມ່ນສວນພຶກສາພວກເຮົາກໍຄືກັນ, ນັບແຕ່ພວກເຮົາໄດ້ອັນນັ້ນສ້າງສວນນີ້ມາ, ພວກເຮົາກໍໄດ້ຈັດງານວັນແມ່ຍິງມາຕະຫຼອດ ວ່າຂອງທຸກໆປີ, ເພື່ອວ່າໃຫ້ແມ່ຍິງລາວ, ໂດຍສະເພາະແມ່ຍິງຂອງບັນດາເຜົ່າຕ່າງໆ ພໍໄດ້ຍົກສູງບົດບາດເຂົາເຈົ້າສູງຂຶ້ນ, ເພາະວ່າບ້ານເຮົາຍັງມີຈຳນວນໜຶ່ງຍັງເບິ່ງແມ່ຍິງຕ່ຳຢູ່. ສະນັ້ນ ພວກເຮົາຈະໄດ້ເວົ້າຢູ່ເລື້ອຍໆ, ເຮັດຢູ່ເລື້ອຍໆ, ເຮັດທຸກປີ ແລະ ເວົ້າເລື້ອຍໆ ເພື່ອໃຫ້ເຂົາເຈົ້າຕື່ນໂຕ ແລະ ກໍປ່ຽນແປງ, ເຮັດໃຫ້ເຂົາເຈົ້າຍົກສູງບົດບາດຂອງແມ່ຍິງຫຼາຍຂຶ້ນ, ເຮັດໃຫ້ເຂົາເຈົ້າຮູ້ຄວາມສຳຄັນຂອງແມ່ຍິງ, ໃຫ້ມີການເທົ່າທຽມກັນ, ເຮັດໃຫ້ເຂົາເຈົ້າໄດ້ພັດທະນາເຂົາເອງ, ເພື່ອໃຫ້ເຂົາເຈົ້າໄດ້ຮ່ຳໄດ້ຮຽນ. ເພາະຜ່ານມານີ້ແມ່ຍິງຊົນເຜົ່ານີ້ແມ່ນບໍ່ໄດ້ຮ່ຳຮຽນ, ສ່ວນຫຼາຍຜູ້ຊາຍຈະໄດ້ໄປຮຽນ, ແມ່ຍິງບໍ່ໄດ້ຮ່ຳຮຽນ. ພວກເຮົາຈະໄດ້ຊຸກຍູ້ສົ່ງເສີມໃຫ້ບົດບາດເຂົາເຈົ້າສູງຂຶ້ນ. ມັນຈະຕ່າງກັນຈາກບ່ອນອື່ນໆ, ທີ່ສວນເຮົານີ້ແມ່ນຕ້ອງໄດ້ເວົ້າຢູ່ຕະຫຼອດເນາະ, ບົດບາດແມ່ຍິງ ແລະກະເວົ້າຕະຫຼອດເວລາມີການປະຊຸມ, ມີການສຳມະນາໃຫ້ແມ່ຍິງ, ໂດຍສະເພາະແມ່ນຊົນເຜົ່າມົ້ງພວກເຮົາຢູ່ໃນນີ້ສ່ວນຫຼວງຫຼາຍ, ພວກເຮົາກໍໄດ້ເວົ້າເນາະ ຢູ່ຕະຫຼອດ, ເຮັດໃຫ້ເຂົາເຈົ້າເຊື່ອມຊຶມເລື້ອຍໆ ແລະ ໃຫ້ເຂົາເຈົ້າຮູ້ບົດບາດເຂົາເຈົ້າ, ເຮັດໃຫ້ເຂົາເຈົ້າຍົກສູງເຂົາເຈົ້າເອງ ແລະ ກໍສອງມາໃຫ້ເຂົາເຈົ້າຮູ້ຮ່ຳຮຽນສິ່ງໃໝ່ໆຫຼາຍຂຶ້ນ, ໃຫ້ເຂົາເຈົ້າເປັນຄົນເກັ່ງມາໄດ້. ແລະ ສິ່ງທີ່ເຮົາເຄີຍໄດ້ເຮັດມາ, ພວກເຮົາເວົ້າຢູ່ເລື້ອຍໆ ກໍຄືເຮົາເຫັນວ່າຕົວຢ່າງປາຍິງຊາ, ພວກເຮົາເຫັນວ່າເມື່ອກ່ອນເຂົາກໍເປັນເດັກນ້ອຍບ້ານນອກບ້ານໜຶ່ງ, ຍ້ອນວ່າສວນເຮົາໄດ້ຍົກສູງເຂົາເຈົ້າຂຶ້ນ ແລະ ເຂົາເຈົ້າເປັນນາງງາມຂອງບັນດາເຜົ່າ ແລ້ວກໍເຂົ້າໄປສູ່ເວທີສາກົນ, ເຂົາກໍຈະໄດ້ແມ່ຍິງ, ເຮັດໃຫ້ປະເທດລາວມີຊື່ມີສຽງ ຍ້ອນປາຍິງຊາໄດ້ເຂົ້າສູ່ເວທີຢູນິເວີສເນາະ, ເຮັດໃຫ້ຫຼາຍໆຄົນຮູ້ຊົນເຜົ່າມົ້ງຫຼາຍຂຶ້ນ, ຫຼືວ່າຮູ້ປະເທດເຮົາ ລາວເຮົາຫຼາຍຂຶ້ນ. ມື້ນີ້ນີ້ກໍມີສິ່ງເລັກໆນ້ອຍໆ, ປັດໄຈເລັກນ້ອຍ, ໄດ້ເງິນຄຳຈຳນວນໜ້ອຍໜຶ່ງ ເພື່ອເຫັນຊຸກຍູ້ຫຼານນ້ອຍ. ໃນເມື່ອມາເຫັນຈັ່ງຊີ້ແລ້ວ, ເຫັນຫຼານນ້ອຍຢູ່ທີ່ສວນພຶກສາ ທີ່ທ່ານ ຄຳພູວົງ ຈັດງານມື້ນີ້ ກໍເລີຍ ໂອ້ ດີໃຈຫຼາຍ, ກໍເລີຍ ໂອ້ ກໍເລີຍຢາກມີສິ່ງເລັກໆນ້ອຍໆຈາກຈິດໃຈ ກໍເປັນອຸປະຖຳລູກຫຼານ. ຄົບຮອບ 116 ປີນີ້ ໃນນາມສ່ວນຕົວຂ້າພະເຈົ້າ ຂໍອວຍພອນໃຫ້ຄົນລາວເຮົາທົ່ວປະເທດ ແລະ ທົ່ວໂລກ ຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ພິເສດສຸດລະແມ່ນຄົນລາວເຮົາ ໃຫ້ຢູ່ດີມີແຮງ ແລ້ວກະຫຼັກໆກະແມ່ນໃຫ້ສຸຂະພາບເຂັ້ມແຂງ. ການຈັດກິດຈະກຳໃນຄັ້ງນີ້ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ໃຫ້ມີບັນຍາກາດຟົດຟື້ນ, ພ້ອມທັງເປັນການເຜີຍແຜ່ ເພື່ອເຮັດໃຫ້ເອື້ອຍນ້ອງແມ່ຍິງ ແລະ ນ້ອງນ້ອຍເຍົາວະຊົນ ກໍຄືແມ່ຍິງທີ່ເຮັດວຽກຢູ່ສວນບັນດາເຜົ່າ ໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ແລະ ວັນແມ່ຍິງສາກົນ, ພ້ອມທັງເປັນການປູກຈິດສຳນຶກໃນການຮັກສາເສີມຂະຫຍາຍມູນເຊື້ອຂອງແມ່ຍິງລາວບັນດາເຜົ່າ, ທັງເປັນການປຸກລະດົມແມ່ຍິງ ແລະ ນ້ອງນ້ອຍເຍົາວະຊົນ ຮູ້ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນການປະຕິບັດວິໄສທັດການພັດທະນາແມ່ຍິງລາວຮອດປີ 2030 ໃຫ້ປາກົດຜົນເປັນຈິງ. ສາມ ກົດໄລແດ່ ກົດໄລແດ່. ໜຶ່ງ ສອງ ສາມ. ທາງຄະນະສະຫະພັນແມ່ຍິງຮາກຖານບໍລິສັດເບຍລາວຈຳກັດ ກໍໄດ້ມີການຈັດກິດຈະກຳເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີເຊັ່ນດຽວກັນ. ເນື່ອງໃນໂອກາດວັນແມ່ຍິງສາກົນປີນີ້ຄົບຮອບ 116 ປີ, ໃນທົ່ວໂລກໄດ້ພ້ອມກັນຈັດກິດຈະກຳເພື່ອຫວນຄືນປະຫວັດສາດ ວັນທີ່ມີຄວາມໝາຍຄວາມສຳຄັນຂອງອ້າຍນ້ອງແມ່ຍິງສາກົນ. ເຊັ່ນດຽວກັບບໍລິສັດເບຍລາວ, ຄະນະສະຫະພັນແມ່ຍິງບໍລິສັດເບຍລາວ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນແມ່ຍິງສາກົນ. ໃຫ້ກຽດເຂົ້າຮ່ວມມີທ່ານນາງ ມະນີວອນ ວົງໄຊ ປະທານສະຫະພັນແມ່ຍິງກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສິດທິໄຊ ເກດຕະວົງ ອຳນວຍການຝ່າຍກິດຈະການອົງກອນສັງຄົມ ແລະ ຄວາມຍືນຍົງ, ພ້ອມດ້ວຍຄະນະອຳນວຍການບໍລິສັດເບຍລາວຈຳກັດ ຕາງໜ້າສາມອົງການຈັດຕັ້ງເຂົ້າຮ່ວມ. ໃນພິທີ, ທ່ານນາງ ວັນດາລີ ສີສຸວັນນະສຸກ ປະທານສະຫະພັນແມ່ຍິງຮາກຖານບໍລິສັດເບຍລາວ ທັງເປັນອຳນວຍການຝ່າຍກົດໝາຍ ແລະ ພົວພັນລັດຖະບານ ໄດ້ຜ່ານສະຫຼຸບວຽກງານການເຄື່ອນໄຫວຂອງເອື້ອຍນ້ອງສະມາຊິກແມ່ຍິງພາຍໃນບໍລິສັດເບຍລາວ, ມີສະມາຊິກເອື້ອຍນ້ອງແມ່ຍິງ 250 ກວ່າຄົນ. ຕະຫຼອດໄລຍະ 1 ປີຜ່ານມາ, ໂດຍການຜັນຂະຫຍາຍຕາມທິດທາງຂອງຂັ້ນເທິງ ກໍຄືທາງສະຫະພັນແມ່ຍິງກະຊວງວາງອອກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ, ເຮັດໃຫ້ເອື້ອຍນ້ອງແມ່ຍິງໄດ້ມີບາດກ້າວຂະຫຍາຍຕົວ ໂດຍກວມເອົາ 40 ສ່ວນຮ້ອຍໃນຫຼາຍຕຳແໜ່ງງານ, ໂດຍໄດ້ປະກອບສ່ວນຢ່າງຕັ້ງໜ້າໃນທຸກຂະບວນການ ແລະ ວຽກງານອື່ນໆ. ບໍລິສັດເບຍລາວເຮົາເປັນບໍລິສັດຮ່ວມຫຸ້ນລະຫວ່າງລັດຖະບານແຫ່ງ ສສປ ລາວ ຕາງໜ້າໂດຍກະຊວງການເງິນເນາະ ກັບຄາວສເບີກ. ແນ່ນອນວ່າທາງຄາວສເບີກເອງເພິ່ນກໍມີລະບຽບການໃນການດຳເນີນທຸລະກິດ, ແຕ່ເຖິງແນວໃດກໍຕາມ, ລະບຽບການດັ່ງກ່າວນີ້ແມ່ນສອດຄ່ອງກັບແນວທາງ ແລະ ນະໂຍບາຍຂອງລັດຖະບານວ່າດ້ວຍການສົ່ງເສີມພາລະບົດບາດຂອງແມ່ຍິງ. ແຕ່ສິ່ງທີ່ສຳຄັນທີ່ສຸດ, ສົ່ງເສີມບົດບາດໃນທີ່ນີ້ກໍຄືທາງບໍລິສັດເຮົາໄດ້ສົ່ງເສີມໃຫ້ພະນັກງານຂອງພວກເຮົາໃຫ້ມີຄວາມຮູ້, ຄວາມສາມາດ ແລະ ມີປະສົບການ ເພື່ອເຮັດຈັ່ງໃດໃຫ້ການພັດທະນາບໍລິສັດຂອງພວກເຮົາ ຫຼືວ່າການເຮັດແນວໃດໃຫ້ບໍລິສັດໄດ້ຮັບປະສົບຜົນສຳເລັດນີ້ ແມ່ນໄດ້ມາຈາກຜົນງານຂອງບໍ່ວ່າຈະເປັນເພດຍິງ ຫຼື ເພດຊາຍ, ເພາະວ່າພວກເຮົາຈະບໍ່ມີການແຍກລະຫວ່າງເພດຍິງ ຫຼື ເພດຊາຍ. ສິ່ງທີ່ສຳຄັນທີ່ສຸດໃນບໍລິສັດເຮົາກໍຄືຄວາມສາມາດ. ສະນັ້ນເປັນຫຍັງເພິ່ນຈຶ່ງຜັກດັນໃຫ້ແມ່ຍິງເຮົາຫັ້ນນະ ໃຫ້ມີຄວາມສາມາດ ສົ່ງໄປຝຶກອົບຮົມ, ໃຫ້ເຂົ້າກອງປະຊຸມ, ໃຫ້ໄປຕ່າງປະເທດ, ໃຫ້ເຮັດວຽກກັບຫຼາຍໆພາກສ່ວນ ເພື່ອເຮັດຈັ່ງໃດໃຫ້ແມ່ຍິງເຮົາມີຄວາມສາມາດທຽບເທົ່າກັບຜູ້ຊາຍ ແລະ ພ້ອມຈະເຮັດວຽກຄຽງບ່າຄຽງໄຫຼ່ກັບຜູ້ຊາຍ. ເຈົ້າ. ວັນດັ່ງກ່າວນະແມ່ນມີຄວາມສຳຄັນຫຼາຍ ເນື່ອງຈາກວ່າເປັນວັນສະຫຼອງຄົບຮອບວັນແມ່ຍິງສາກົນຄົບຮອບ 116 ປີ. ຊຶ່ງວັນດັ່ງກ່າວມັນບໍ່ໄດ້ເປັນພຽງແຕ່ວ່າເປັນການມອບດອກໄມ້ໃຫ້ແມ່ຍິງເທົ່ານັ້ນເນາະ, ແຕ່ມັນເປັນການລະລຶກເຖິງການຕໍ່ສູ້ຂອງອ້າຍນ້ອງຍິງທີ່ວ່າໄດ້ສິດໃນການທີ່ວ່າໃຫ້ເທົ່າທຽມກັນກັບເພດຊາຍ. ສະນັ້ນໃນ ສປປ ລາວເອງ ການສະເຫຼີມສະຫຼອງວັນແມ່ຍິງສາກົນ ພວກເຮົາກໍລະລຶກເຖິງການຕໍ່ສູ້ກູ້ຊາດທີ່ວ່າອ້າຍເອື້ອຍນ້ອງຍິງໄດ້ປະກອບສ່ວນເຂົ້າໃນການຕໍ່ສູ້ກູ້ຊາດເນາະ. ນອກຈາກນັ້ນ ອ້າຍນ້ອງຍິງເຮົາເອງກໍຍັງໄດ້ດູແລຄອບຄົວ, ເບິ່ງແຍງຄອບຄົວ ເຈົ້າ. ຕັ້ງແຕ່ໃດມາເນາະ ບໍລິສັດເບຍລາວນີ້ມີນະໂຍບາຍສົ່ງເສີມເອື້ອຍນ້ອງແມ່ຍິງເຮົາຢ່າງຊັດເຈນເນາະ. ພວກເຮົາມີກອງທຶນຊ່ວຍເຫຼືອເຊິ່ງກັນແລະກັນເນາະ, ກໍມີກອງທຶນຂອງກຳມະບານ, ຊາວໜຸ່ມ, ແມ່ຍິງ, ໝາຍຄວາມວ່າສາມອົງການຈັດຕັ້ງທີ່ພາຍໃຕ້ການນຳພາຂອງພັກນີ້ນະ, ພວກເຂົາເຈົ້າມີທັງປັດໄຈທີ່ພຽບພ້ອມທີ່ຈະໄດ້ເຄື່ອນໄຫວຢູ່ທາງນອກ ກໍຄືພາຍໃນບໍລິສັດ ແລະ ພິເສດບໍລິສັດເບຍລາວນີ້ ບໍລິສັດໄດ້ຈັດແຈງງົບປະມານຈຳນວນໜຶ່ງໃຫ້ສະເພາະສາມອົງການຈັດຕັ້ງນີ້ໄປເຄື່ອນໄຫວ. ເວລາເຂົາເຈົ້າໄປເຄື່ອນໄຫວກິດຈະກຳຕ່າງໆ ບໍ່ວ່າຈະເປັນເຄື່ອນໄຫວກິລາ, ບໍ່ວ່າຈະເປັນການຟັງປາຖະກະຖາ, ຊຸມນຸມຕ່າງໆເນາະ ຫຼືງານໃຫຍ່ໆສຳຄັນຕ່າງໆຫັ້ນ, ບໍລິສັດໄດ້ມີງົບປະມານຈຳນວນໜຶ່ງໃຫ້ແມ່ຍິງຂອງພວກເຮົານີ້ ຫຼືສາມອົງການຈັດຕັ້ງນີ້ໄປເຄື່ອນໄຫວເນາະ ແລະ ການໄດ້ຮັບເປົ້າໝາຍຈາກບໍລິສັດໃນເຄືອ ກໍຄືເອື້ອຍນ້ອງແມ່ຍິງຂອງພວກເຮົານີ້. ຕົວຢ່າງວ່າ ຈຳນວນຜູ້ບໍລິຫານນີ້ນະ ເປີເຊັນເຕຈຂອງເອື້ອຍນ້ອງແມ່ຍິງຢູ່ໃນຄະນະບໍລິຫານສູງສຸດຂອງບໍລິສັດນີ້ມີເຖິງ 40 ເປີເຊັນເນາະ ແລະ ແຕ່ຫັ້ນກະກະຈາຍໄປຈາກຂັ້ນເທິງສຸດ ກະມາຂັ້ນລະດັບກາງເນາະ ແລະກະຂັ້ນລະດັບກາງ ລະດັບລ່າງ. ໝາຍຄວາມວ່າ ການແບ່ງສັດສ່ວນຂອງເອື້ອຍນ້ອງແມ່ຍິງຢູ່ໃນຈຸດຕ່າງໆ ແລະ ບໍ່ວ່າແຕ່ເປັນການຜະລິດ ຫຼືວ່າການບໍລິຫານຈັດການຕ່າງໆ ຫຼືຂັ້ນແມເນເຈີ ຫຼືຂັ້ນໄດເຣັກເຕີນີ້ແມ່ນຊັດເຈນຫຼາຍເນາະ. ອັນນີ້ມັນເປັນພັນທະທີ່ທາງບໍລິສັດຂອງພວກເຮົາຕ້ອງໄດ້ປະຕິບັດໃຫ້ມັນໄດ້ 100 ເປີເຊັນ. ພ້ອມນີ້ ພາຍໃນງານໄດ້ເປີດເວທີເສວະນາພາຍໃຕ້ຫົວຂໍ້ ພາລະບົດບາດຂອງແມ່ຍິງຕໍ່ກັບຜົນສຳເລັດຂອງອົງກອນ, ເປັນການເປີດໂອກາດໃຫ້ເອື້ອຍນ້ອງແມ່ຍິງໄດ້ແລກປ່ຽນບົດຮຽນ ແລະ ກ້າສະແດງອອກຄວາມຄິດເທິງເວທີ. ງານຄັ້ງນີ້ໄດ້ມີການວາງສະແດງຫຼາກຫຼາຍຜະລິດຕະພັນ ເປັນຜົນງານຂອງເອື້ອຍນ້ອງແມ່ຍິງຈາກຫົວໜ່ວຍທຸລະກິດທີ່ປິ່ນອ້ອມອີກດ້ວຍ. ສ່ວນສະຫະພັນແມ່ຍິງວິທະຍາໄລເຕັກນິກປາກປ່າສັກ ກໍໄດ້ສະເຫຼີມສະຫຼອງວັນແມ່ຍິງສາກົນ 8 ມີນາໃນປີນີ້ຄົບຮອບ 116 ປີ ພ້ອມກັບເປີດບັ້ນແຂ່ງຂັນ 3D ເຊິ່ງຈັດຂຶ້ນໃນທ້າຍອາທິດຜ່ານມາ. ເຂົ້າຮ່ວມພິທີມີທ່ານ ໂພໄຊ ບູລົມ ຜູ້ອຳນວຍການວິທະຍາໄລເຕັກນິກປາກປ່າສັກ ພ້ອມດ້ວຍສາມອົງການຈັດຕັ້ງ, ພະນັກງານ, ຄູອາຈານ ແລະ ນັກສຶກສາ. ໃນພິທີ, ທ່ານນາງ ຈັນແກ້ວ ບູລົມ ປະທານສະຫະພັນແມ່ຍິງຮາກຖານວິທະຍາໄລເຕັກນິກປາກປ່າສັກ ໄດ້ສະຫຼຸບຄືນຜົນການຈັດຕັ້ງປະຕິບັດຂອງເອື້ອຍນ້ອງແມ່ຍິງໃນໄລຍະຜ່ານມາ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກ ກໍຄືທິດທາງແຜນການຂອງສະຫະພັນແມ່ຍິງລາວວາງອອກ ແລະ ນຳມາຜັນຂະຫຍາຍ, ເຮັດໃຫ້ເອື້ອຍນ້ອງແມ່ຍິງໃນໜຶ່ງປີຜ່ານມາໄດ້ມີຜົນງານທີ່ພົ້ນເດັ່ນຫຼາຍດ້ານໃນການປະກອບສ່ວນຂອງວຽກງານການສຶກສາ. ສຳລັບໃນໄລຍະໜຶ່ງປີຜ່ານມານີ້ເນາະ, ຜົນງານທີ່ພົ້ນເດັ່ນຂອງເອື້ອຍນ້ອງຍິງຂອງພວກເຮົາກໍຄື ໜຶ່ງ ກໍແມ່ນພວກເຮົາເອື້ອຍນ້ອງຍິງນີ້ໄດ້ມີໂອກາດມາຕິດຢູ່ໃນຄະນະພັກຮາກຖານວິທະຍາໄລ. ນອກຈາກນັ້ນກໍແມ່ນ ນອກຈາກຕິດຢູ່ໃນຄະນະພັກຮາກຖານແລ້ວ ກໍຍັງຕິດຢູ່ໃນຄະນະສະຫະພັນຍິງກະຊວງສຶກສາທິການ ແລະ ກິລາເນາະ ແລະ ດ້ານວຽກງານວິຊາສະເພາະ ເອື້ອຍນ້ອງຍິງພວກເຮົານີ້ໄດ້ເປັນຄູຝຶກນັກສຶກສາໃນການໄປແຂ່ງຂັນສີມືລະດັບຊາດກໍມີ ແລ້ວກໍແຂ່ງຂັນສີມືລະດັບຕ່າງປະເທດເນາະ ເອີ້ນວ່າສົ່ງນັກສຶກສາໄປແຂ່ງຂັນ ໂດຍສະເພາະການແຂ່ງຂັນເລື່ອງກຣາຟິກດີໄຊ ຖືວ່າຄູອາຈານເອື້ອຍນ້ອງຍິງພວກເຮົາເປັນຜູ້ຝຶກນັກສຶກສາ. ການສຶກສາຖືວ່າເປັນສິ່ງທີ່ສຳຄັນທີ່ສຸດສຳລັບແມ່ຍິງຂອງພວກເຮົາ. ການທີ່ຈະພັດທະນາຕົວເອງໃຫ້ມີບຸກຄະລິກະພາບທີ່ດີ ຫຼືວ່າການທີ່ພວກເຮົາຈະສາມາດນຳໃຊ້ຜົນງານ ຫຼືວ່າສິ່ງຕ່າງໆທີ່ພວກເຮົາມີໃນຕົວຂອງພວກເຮົາເອງ ກໍຄືແມ່ຍິງຂອງພວກເຮົາ ການສຶກສາເຮົາຕ້ອງຮຽນຮູ້ຫຼາຍອັນ ເພື່ອວ່າພັດທະນາຕໍ່ຍອດໄປສູ່ເວທີສາກົນ ຫຼືວ່າການສຶກສາມັນບໍ່ແມ່ນເປັນພຽງແຕ່ການຮຽນຢູ່ໃນໂຮງຮຽນ ຫຼືວ່າພວກເຮົາສາມາດຊອກຮູ້ ຫຼືວ່າຊອກຫາປະສົບການ ການຮຽນຮູ້ ການໄປທ່ອງທ່ຽວ ຫຼືວ່າການໄປເບິ່ງໄປຊົມຕ່າງໆ ເຮົາກໍເປັນການຮຽນຮູ້ ແລ້ວກໍເອົາມານຳຕໍ່ຍອດໃນແຜນຮຽນ ຫຼືວ່າແຜນການສຶກສາຂອງພວກເຮົາທີ່ດີ. ການສຶກສາຂອງພວກເຮົານີ້ສຳຄັນທີ່ສຸດເລີຍ. ຖ້າພວກເຮົາບໍ່ມີການສຶກສາທີ່ດີ ຫຼືວ່າຄວາມສາມາດ ຫຼືວ່າຄວາມຕອບຮັບຂອງສັງຄົມທີ່ມີຕໍ່ເຮົາ, ການທີ່ເຮົາຮຽນຮູ້ໄປ ແລະ ການທີ່ພວກເຮົາພັດທະນາໄປນີ້ ກໍຄືເປັນການສຶກສາອັນໜຶ່ງທີ່ເປັນສິ່ງທີ່ປະເສີດທີ່ສຸດທີ່ໃຫ້ກັບອ້າຍນ້ອງແມ່ຍິງຂອງພວກເຮົາເຈົ້າ. ສຳລັບວັນທີ 8 ເດືອນ 3 ເນາະ ເປັນວັນທີ່ມີຄວາມໝາຍຄວາມສຳຄັນສຳລັບເອື້ອຍນ້ອງຍິງເຮົາ ເຊິ່ງເປັນເອື້ອຍນ້ອງຍິງເຮົາທົ່ວໂລກເລີຍ, ວັນແມ່ຍິງສາກົນເນາະ ເຖິງຍົກໃຫ້ເຫັນເຖິງພາລະບົດບາດເນາະ ສິດທິ ຫຼືວ່າຄວາມຍຸຕິທຳຂອງເອື້ອຍນ້ອງຍິງທີ່ເຮົາໄດ້ຕໍ່ສູ້ໃນຊ່ວງໄລຍະຜ່ານມາ ແລະ ປະສົບຜົນສຳເລັດ. ຄຽງຄູ່ກັນນັ້ນ ທາງວິທະຍາໄລເຕັກນິກປາກປ່າສັກຂອງພວກເຮົາກໍໄດ້ສະເຫຼີມສະຫຼອງເນາະ ເພື່ອໃຫ້ຮູ້ເຖິງຄວາມໝາຍຄວາມສຳຄັນ ແລະ ບົດບາດຂອງເອື້ອຍນ້ອງຍິງ ທັງຂະບວນການສຶກສາຂອງເຮົາເຊັ່ນດຽວກັນ ທີ່ວ່າໃນແຕ່ລະບາດກ້າວ ພວກເຮົາໄດ້ມີການຂະຫຍາຍພາລະບົດບາດ ແລະ ມີກະບອກສຽງ ຫຼືວ່າເປັນສຽງໜຶ່ງຢູ່ໃນສັງຄົມ. ມີຄະນະພັກຄະນະນຳ ກໍຄືຄະນະບໍລິຫານຂອງວິທະຍາໄລ ພວກເຮົາກໍໄດ້ມີແຜນໃນການພັດທະນາແມ່ຍິງ ໂດຍສະເພາະໃນການສົ່ງເສີມແມ່ນ້ອງຍິງໃຫ້ມີການພັດທະນາ ບໍ່ວ່າຈະເປັນພັດທະນາທາງດ້ານວິຊາສະເພາະ ບໍ່ວ່າຈະເປັນທາງດ້ານວຽກງານສາຍບໍລິຫານ ຊຶ່ງປັດຈຸບັນນີ້ວິທະຍາໄລພວກເຮົາກໍໄດ້ສົ່ງລະດັບຜູ້ບໍລິຫານລະດັບປະເພດ 6 ເພື່ອເຂົ້າຮ່ວມໃນການຮຽນທິດສະດີ ຍົກລະດັບທິດສະດີການເມືອງລະດັບຂັ້ນ 3 ເດືອນເນາະ ຊຶ່ງກຳລັງຈັດການຮຽນການສອນຢູ່ປັດຈຸບັນ. ນອກຈາກນັ້ນ ໃນສາຍວິຊາສະເພາະ ພວກເຮົາກໍໄດ້ມີການຈັດສົ່ງຄູອາຈານ ເພື່ອຮຽນຕໍ່ໃນລະດັບປະລິນຍາໂທ ຊຶ່ງປັດຈຸບັນກໍມີນ້ອງຍິງຢູ່ປະມານ ມີຢູ່ສອງສະຫາຍທີ່ກຳລັງຮຽນຢູ່. ໃນດ້ານຍົກລະດັບວິຊາສະເພາະສຳລັບການຮຽນການສອນ ໃນຫຼາຍສາຂາ ພວກເຮົາກໍໄດ້ໃຫ້ບຸລິມະສິດໃນນ້ອງຍິງໃນການເຂົ້າຮ່ວມ ໂດຍສະເພາະໃນຕໍ່ໜ້ານີ້ເນາະ ພວກເຮົາກໍຈະມີການຝຶກອົບຮົມກ່ຽວກັບເລື່ອງຄູສອນໃນຂະແໜງການຂົນສົ່ງ. ໃນນີ້ກໍພວກເຮົາກໍກຳນົດວ່າຄາດໝາຍຈະໃຫ້ມີຜູ້ຍິງຢູ່ເຂົ້າຮ່ວມໃນການຝຶກອົບຮົມຢູ່ໃນ 50% ຂອງຈຳນວນຄູອາຈານທີ່ເຮົາຈະໄດ້ເຂົ້າຮ່ວມການຝຶກອົບຮົມ. ການສະເຫຼີມສະຫຼອງວັນແມ່ຍິງສາກົນ ບໍ່ພຽງແຕ່ຫວນຄືນປະຫວັດສາດມູນເຊື້ອອັນດີງາມທີ່ສະແດງເຖິງສັນຍະລັກແຫ່ງການຕໍ່ສູ້ເພື່ອຄວາມສະເໝີພາບ, ສິດທິ ແລະ ຄວາມຍຸຕິທຳຂອງແມ່ຍິງໃນທົ່ວໂລກ. ພ້ອມດຽວກັນ, ຍັງຫວນຄືນຄວາມກ້າຫານຂອງແມ່ຍິງໃນອະດີດທີ່ລຸກຂຶ້ນຮຽກຮ້ອງສິດທິຜົນປະໂຫຍດອັນຊອບທຳ ແລະ ອື່ນໆ. ໃນໂອກາດສະເຫຼີມສະຫຼອງວັນທີ 8 ມີນາ ຄົບຮອບ 116 ປີ, ກໍໄດ້ມີກິດຈະກຳຫຼາຍຢ່າງ ເຊັ່ນ ເວທີສົນທະນາພາຍໃຕ້ຫົວຂໍ້ ພາລະບົດບາດຂອງແມ່ຍິງພາຍໃນອົງກອນ ແລະ ເປີດບັ້ນແຂ່ງຂັນ 3D ຂອງສະຫະພັນແມ່ຍິງຮາກຖານວິທະຍາໄລເຕັກນິກປາກປ່າສັກ. ມາຕໍ່ທີ່ສະຖານທູດຍີ່ປຸ່ນປະຈຳລາວໄດ້ຈັດການແຂ່ງຂັນເວົ້າພາສາຍີ່ປຸ່ນເປັນຄັ້ງທີ 23 ແລ້ວ ເຈົ້າ ເນາະ ເພື່ອສືບຕໍ່ສົ່ງເສີມອະນາຄົດຂົວຕໍ່ລະຫວ່າງລາວ ແລະ ຍີ່ປຸ່ນ. ໃນວັນທີ 7 ມີນາ 2026 ສະຖານທູດຍີ່ປຸ່ນປະຈຳລາວໄດ້ຈັດການແຂ່ງຂັນເວົ້າພາສາຍີ່ປຸ່ນຄັ້ງທີ 23 ໂດຍມີຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ປະທານສະມາຄົມມິດຕະພາບລາວຍີ່ປຸ່ນ, ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີຄູອາຈານ, ໝູ່ເພື່ອນ ແລະ ຄອບຄົວຜູ້ເຂົ້າຮ່ວມແຂ່ງຂັນເຂົ້າຮ່ວມ. ການແຂ່ງຂັນເວົ້າພາສາຍີ່ປຸ່ນຈັດຂຶ້ນທຸກໆປີ, ນັບຕັ້ງແຕ່ປີ 2004 ເປັນຕົ້ນມາ, ເພື່ອເປີດໂອກາດໃຫ້ຜູ້ທີ່ຮຽນພາສາຍີ່ປຸ່ນໄດ້ສະແດງທັກສະຄວາມສາມາດທາງດ້ານພາສາຍີ່ປຸ່ນທີ່ພວກເຂົາເຈົ້າໄດ້ຮ່ຳຮຽນມາ ແລະ ກ້າສະແດງອອກຕໍ່ໜ້າມວນຊົນ, ແນໃສ່ການຍົກລະດັບທັກສະການສື່ສານ ແລະ ການເວົ້າໃນສະຖານທີ່ສາທາລະນະ. ໃນປີນີ້ມີຜູ້ເຂົ້າຮ່ວມແຂ່ງຂັນປະເພດອ່ານບົດເຫຼືອງ 24 ຄົນ, ປະເພດບົດເວົ້າ 1 ນາທີມີ 16 ຄົນ, ປະເພດບົດເວົ້າ 3 ນາທີມີແປດຄົນ. ຜູ້ເຂົ້າແຂ່ງຂັນມາໄດ້ຖືກຄັດເລືອກຮອບທຳອິດຈາກຜູ້ສະໝັກທັງໝົດ 180 ຄົນ. ໃນການແຂ່ງຂັນມີທັງສາມປະເພດ, ໂດຍຄະນະກຳມະການຈັດງານທີ່ເຂົ້າຮ່ວມໃນຄັ້ງນີ້ກໍປະກອບມີຕົວແທນຈາກສະຖານເອກອັກຄະລັດຖະທູດຍີ່ປຸ່ນ ແລະ ສະຖາບັນການສຶກສາພາສາຍີ່ປຸ່ນໃນປະເທດລາວ. ຜ່ານການແຂ່ງຂັນ, ຄະນະກຳມະການໄດ້ຕັດສິນຜູ້ຊະນະປະເພດເວົ້າ 1 ນາທີ ແລະ ເວົ້າ 3 ນາທີ, ໂດຍອີງໃສ່ຄວາມສາມາດທາງພາສາ, ຄວາມຮູ້ ແລະ ທັກສະການສື່ສານຂອງເຂົາເຈົ້າ. ຜູ້ຊະນະເລີດເວົ້າ 1 ນາທີອັນດັບທີໜຶ່ງ ໄດ້ແກ່ນາງ ຈິດຕະພອນ ອູນະຄອນ ໃນບົດເລື່ອງຄວາມຝັນຂອງຂ້ອຍ, ອັນດັບສອງ ນາງ ສຸດທິດາ ສຸລິຍະວົງ ເສັ້ນທາງອາຊີບຂອງຂ້ອຍ ແລະ ອັນດັບທີສາມ ແມ່ນນາງ ຈັນສຸດາ ສຸວັນນາ ໃນຫົວຂໍ້ຄວາມຝັນອັນຍິ່ງໃຫຍ່ຂອງຂ້ອຍ. ສ່ວນປະເພດບົດເວົ້າ 3 ນາທີ ອັນດັບທີໜຶ່ງ ໄດ້ແກ່ທ້າວ ສົມຄິດ ພົມມະດີ ບົດເລື່ອງສະຖານທີ່ແຫ່ງຄວາມຊົງຈຳ, ອັນດັບທີສອງ ທ້າວ ຄຳປະດິດ ທຳວົງສາ ບົດເລື່ອງພຽງຄຳໃຫ້ກຳລັງໃຈ, ອັນດັບສາມ ໄດ້ແກ່ນາງ ກັນລະຍາ ໃບຫຼວງລາດ ໃນບົດເລື່ອງສາຍສຳພັນເອື້ອຍນ້ອງ. ການແຂ່ງຂັນເວົ້າພາສາຍີ່ປຸ່ນມີບົດບາດສຳຄັນໃນການສ້າງຊັບພະຍາກອນມະນຸດທີ່ເປັນຂົວຕໍ່ລະຫວ່າງລາວ ແລະ ຍີ່ປຸ່ນ. ຜູ້ເຂົ້າຮ່ວມຫຼາຍຄົນ, ລວມທັງຜູ້ຊະນະໃນອະດີດ, ໄດ້ສືບຕໍ່ຮຽນພາສາຍີ່ປຸ່ນ ແລະ ໄປຮຽນຕໍ່ທີ່ປະເທດຍີ່ປຸ່ນ ຫຼື ເຮັດວຽກທີ່ບໍລິສັດຂອງຍີ່ປຸ່ນ ແລະ ເປັນການປະກອບສ່ວນເຂົ້າໃນການສ້າງຄວາມສົນໃຈໃຫ້ຄົນລາວມາຮຽນພາສາຍີ່ປຸ່ນຫຼາຍຂຶ້ນ ແລະ ຫວັງວ່າທຸກທ່ານຈະສືບຕໍ່ມີສ່ວນຮ່ວມຕໍ່ການແລກປ່ຽນພົວພັນຂອງສອງປະເທດລາວ-ຍີ່ປຸ່ນ ແລະ ຈະກາຍເປັນປະເທດທີ່ຮັກແພງກັນຫຼາຍຍິ່ງຂຶ້ນກວ່າເກົ່າ. ດີໃຈນຳບັນດານ້ອງໆ ຜູ້ທີ່ໄດ້ຮັບລາງວັນ ແລະ ຜູ້ທີ່ບໍ່ໄດ້ຮັບລາງວັນ ກໍເປັນກຳລັງໃຈໃຫ້ໃນການແຂ່ງຂັນຄັ້ງຕໍ່ໄປ. ເຈົ້າ ກໍຖືວ່າເປັນການແລກປ່ຽນທີ່ດີເລີຍ. ຄົນຍີ່ປຸ່ນເພິ່ນກໍຢາກຮຽນພາສາລາວ, ແມ່ນ ຄົນລາວເຮົາກໍຮຽນພາສາຍີ່ປຸ່ນເພື່ອການພົວພັນແລກປ່ຽນໃນອະນາຄົດທຸກໆຂົງເຂດວຽກງານ, ແມ່ນ ບໍ່ສະເພາະແຕ່ວຽກງານການສຶກສາ, ຍັງວຽກງານສາທາລະນະສຸກ, ວຽກງານວັດທະນະທຳ, ອາຫານ, ການນຸ່ງຖືທຸກຢ່າງ. ຖືເປັນການພົວພັນລະຫວ່າງລາວ ແລະ ຍີ່ປຸ່ນ. ພວກເຮົາຍັງຢູ່ທີ່ວຽກງານການສຶກສາ, ທ່ານຜູ້ຊົມ, ໂດຍສະເພາະຜູ້ທີ່ມັກຮັກໃນການອ່ານ, ການຂຽນ. ເປີດແລ້ວສຳລັບງານມະຫະກຳໜັງສື ແລະ ວັດທະນະທຳນານາຊາດຄັ້ງທີ 6 ປະຈຳປີ 2026 ໂດຍທາງສຳນັກພິມດີບຸກ ຮ່ວມກັບມະຫາວິທະຍາໄລແຫ່ງຊາດລາວ ເພື່ອເປັນການສົ່ງເສີມການຂຽນ ແລະ ການອ່ານ ຫຼືວ່າຫາຄວາມຮູ້ຈາກໜັງສືນັ້ນເອງ. ເພື່ອເປັນການສົ່ງເສີມວັດທະນະທຳການອ່ານ ແລະ ກໍການຍົກລະດັບວົງການ ເອີ້ນວ່າວົງການໜັງສືລາວສູ່ເວທີສາກົນ, ສຳນັກພິມດີບຸກເພິ່ນໄດ້ຮ່ວມກັບມະຫາວິທະຍາໄລແຫ່ງຊາດລາວ ແລະ ກົມວັນນະຄະດີ ແລະ ພິມຈຳໜ່າຍ ຈັດງານຄັ້ງນີ້ຂຶ້ນ, ດັ່ງທີ່ແຈ້ງໄປທ່ານຜູ້ຊົມ, ເປັນງານມະຫະກຳໜັງສື ແລະ ວັດທະນະທຳນານາຊາດ ຄັ້ງທີ 6 ປະຈຳປີ 2026 ພາຍໃຕ້ຄຳຂວັນ ໜັງສືເຊື່ອມໂຍງວັດທະນະທຳ, ໂດຍມີສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດລາວ, ມີທ່ານນາງ ຈັນເພັດ ຄຳຟອງ ຫົວໜ້າກົມວັນນະຄະດີ ແລະ ພິມຈຳໜ່າຍ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີທ່ານ ທອງໃບ ໂພທິສານ ປະທານສະມາຄົມນັກປະພັນລາວ, ພ້ອມນີ້ກໍຍັງມີນັກກະວີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມໃນງານນີ້. ທ່ານ ສົມໄໝ ພົມມະຈັນ ຜູ້ອຳນວຍການສຳນັກພິມດີບຸກ ໄດ້ກ່າວວ່າ ງານຄັ້ງນີ້ຈະຈັດຂຶ້ນເປັນເວລາ 6 ວັນ, ເລີ່ມຕັ້ງແຕ່ມື້ວານນີ້ ວັນທີ 10 ໄປຈົນຮອດວັນທີ 15 ມີນາ 2026. ເລີ່ມເປີດງານແມ່ນ 9 ໂມງເຊົ້າຈົນຮອດ 17 ໂມງ ຢູ່ທີ່ສະໂມສອນໃຫຍ່ຂອງມະຫາວິທະຍາໄລແຫ່ງຊາດລາວ. ປີນີ້ເປັນປີທີ່ພິເສດ ມີວາລະທີ່ພິເສດ ເອກະສັນ ເຈົ້າ ເພາະວ່າເພື່ອເປັນການສະເຫຼີມສະຫຼອງວັນສຳຄັນຕ່າງໆ ເຊັ່ນວ່າວັນສ້າງຕັ້ງມະຫາວິທະຍາໄລແຫ່ງຊາດລາວຄົບຮອບ 30 ປີ ແລະ ກໍຍັງມີທ່າມກາງບັນຍາກາດການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ແລະ ວັນກະວີໂລກ ເປັນວັນກະວີໂລກອີກປີນີ້ເນາະ. ສະນັ້ນພາຍໃນງານກໍຈະມີບັນດາຮ້ານວາງສະແດງໜັງສືຫຼາຍກວ່າ 70 ຮ້ານເຂົ້າຮ່ວມ. ໃນນີ້ຍັງມີຮ້ານໜັງສືຈາກສະຖານທູດຫຼາຍປະເທດ ເຊັ່ນວ່າ ຫວຽດນາມ, ການາດາ, ອິນເດຍ ແລະ ກຳປູເຈຍ ເຂົ້າຮ່ວມເພື່ອເປັນການແລກປ່ຽນວັດທະນະທຳ. ມີການເປີດປຶ້ມໃໝ່ 18 ເຫຼັ້ມ ແລະ ກໍມີກິດຈະກຳອີກຫຼາກຫຼາຍ ແລະ ກໍຍັງມີເວທີສົນທະນາ, ການບັນຍາຍຫົວຂໍ້ພິເສດຈາກບັນດານັກທຸລະກິດ ແລະ ລາງວັນທີ່ມີຊື່ວ່າລາງວັນຊີໄລ ແລະ ກໍມີວິທະຍາກອນຜູ້ຊົງຄຸນວຸດທິຫຼາຍໆທ່ານ. ເຊິ່ງກິດຈະກຳຕ່າງໆນີ້ແມ່ນເຂົ້າຮ່ວມໂດຍທີ່ບໍ່ມີຄ່າໃຊ້ຈ່າຍ. ຄັນຊັ້ນແລ້ວກໍເຊີນຊວນທຸກໆທ່ານ ຜູ້ທີ່ມີໃຈມັກຮັກເລື່ອງຂອງການຂຽນ ຫຼືວ່າການອ່ານ, ຜູ້ມັກການຂຽນອາດຈະໄປເບິ່ງແນວທາງ ເພື່ອຈະເປັນນັກກະວີ, ນັກຂີດຂຽນອະນາຄົດ. ຜູ້ທີ່ຢາກໃຫ້ອາຫານສະໝອງກໍແມ່ນໄປຊອກໜັງສືດີໆມາໄວ້ອ່ານ. ເຈົ້າ ຕັ້ງແຕ່ເພິ່ນຖະແຫຼງນີ້ ເຫັນເນື້ອໃນກິດຈະກຳທີ່ເພິ່ນຈະຈັດນີ້ ໂອ້ ໜ້າສົນໃຈຫຼາຍເດ້. ເຈົ້າ. ມາເຫັນຕົວຈິງ ບັນຍາກາດທີມງານໄປເອົາຂ່າວມານີ້ກໍຖືວ່າຄົນສົນໃຈຫຼາຍອີ່ຫຼີເນາະ. ເພາະວ່າຄັ້ງນີ້ເປັນຄັ້ງທີ 6 ອາດຈະມີຜູ້ທີ່ຕິດຕາມ ຫຼືວ່າພາດມາປີກາຍ ຫຼືວ່າປີຜ່ານໆມາ. ປີນີ້ເພິ່ນກໍເກັບກ່ຽວປະສົບການມາ, ສະນັ້ນຈຶ່ງເຮັດໃຫ້ເປັນການເຕົ້າໂຮມມາຮວມໂຕກັນໃນງານນີ້. ນີ້ເອີ້ນວ່າຄັງຄວາມຮູ້ແທ້ເດ້. ເຈົ້າ. ບັດນີ້ພວກເຮົາມາຕໍ່ທີ່ເລື່ອງ BRT ລົດເມດ່ວນ BRT ວ່າຊັ້ນເນາະ. ໃນເຊົ້າຂອງວັນທີ 10 ມີນາຜ່ານມາ ເພິ່ນກໍໄດ້ມີພິທີເລີ່ມເປີດແລ່ນລະ. ເຈົ້າ. ແລ່ນທາງການ ບໍ່ໄດ້ເກັບເງິນເທື່ອ. ເພາະເພິ່ນໃຫ້ຟຣີນີ້ 2 ເດືອນພຸ້ນເດ້. ເຈົ້າ. ຕັ້ງແຕ່ 10 ມີນາຈົນໄປຮອດ 9 ພຶດສະພາ. ກໍຖືວ່າເໝາະສົມສຳລັບຜູ້ທີ່ຢາກລອງໃຊ້ລົດເມແບບບໍ່ມີຄ່າໃຊ້ຈ່າຍ. ເຈົ້າ. ເພາະວ່າໄລຍະນີ້ລາຄານ້ຳມັນມີການປ່ຽນແປງເພີ່ມຂຶ້ນ. ເຈົ້າ. ພວກເຮົາມາຕິດຕາມບັນຍາກາດນຳກັນຕື່ມ. ຄືເພິ່ນໄດ້ເລີ່ມເປີດນຳໃຊ້ທາງການເນາະ ທົດລອງໄປກ່ອນ BRT ບໍ່ໄດ້ເກັບເງິນ ດັ່ງທີ່ບອກໄປຫັ້ນແຫຼະ. ມັນເລີ່ມຕັ້ງແຕ່ວັນທີ 10 ມີນາ 2026 ທີ່ສະຖານີຂຶ້ນລົດຈຸດຕະຫຼາດເຊົ້າ ເຂົ້າຮ່ວມມີພາກສ່ວນກ່ຽວຂ້ອງຈາກກະຊວງໂຍທາທິການ ແລະ ຂົນສົ່ງ, ພະແນກການຈາກນະຄອນຫຼວງວຽງຈັນ ພ້ອມດ້ວຍສື່ມວນຊົນ. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ເພື່ອເປັນການຍົກລະດັບຄຸນນະພາບລະບົບການຂົນສົ່ງສາທາລະນະ, ແນໃສ່ແກ້ໄຂບັນຫາການສັນຈອນແອອັດ, ອຸບັດຕິເຫດຕາມທ້ອງຖະໜົນ, ທັງເປັນການສົ່ງເສີມສະພາບແວດລ້ອມຕົວເມືອງຢູ່ນະຄອນຫຼວງວຽງຈັນ. ເຊິ່ງໂຄງການກໍ່ສ້າງພື້ນຖານໂຄງລ່າງສຳລັບລົດເມ BRT, ການສະໜອງພາຫະນະ, ອຸປະກອນ, ລວມທັງລະບົບການຄວບຄຸມບັນຊາການການແລ່ນລົດເມ BRT ແມ່ນໄດ້ເລີ່ມມາຕັ້ງແຕ່ຕົ້ນປີ 2024, ປັດຈຸບັນແມ່ນສຳເລັດແລ້ວ 100 ສ່ວນຮ້ອຍ. ເພື່ອຮັບປະກັນການບໍລິການເຕັມຮູບແບບໃນມໍ່ໆນີ້, ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງບົນພື້ນຖານການເຫັນດີຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ໃນວັນທີ 6 ມີນາ 2026 ເຫັນດີໃຫ້ເປີດບໍລິການແລ່ນທົດລອງລົດເມດ່ວນ BRT ບໍ່ເກັບເງິນ ຄືບໍ່ເກັບຄ່າໃຊ້ຈ່າຍເນາະ ເປັນເວລາ 2 ເດືອນ ເລີ່ມແຕ່ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ເວລາໃຫ້ບໍລິການ ທ່ານຜູ້ຊົມ ວັນຈັນຫາວັນອາທິດ ທຸກມື້ເລີຍເນາະ. ທຸກມື້. ເລີ່ມແຕ່ເວລາ 6 ໂມງເຊົ້າຫາ 22 ໂມງ. ເຈົ້າ. ເຊົ້າຮອດຄ່ຳເລີຍເນາະ. ໃນຊົ່ວໂມງຮີບດ່ວນ ອັນນີ້ຊົ່ວໂມງຮີບດ່ວນນີ້ຟັງໃຫ້ດີເນາະ. ຊ່ວງເຊົ້ານີ້ນະ ເວລາ 6 ໂມງຫາ 9 ໂມງ, ຊ່ວງແລງແມ່ນເວລາ 16 ໂມງຫາ 18 ໂມງ. ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ. ເພາະວ່າຊົ່ວໂມງຮີບດ່ວນຄົນຊິໃຊ້ຫຼາຍຫັ້ນນະ. ເຈົ້າ ເນາະ ເຈົ້າ ລົດກໍແອອັດແດ່ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງໂດຍສານແຕ່ລະສະຖານີແມ່ນ 10 ຫາ 15 ນາທີ ກໍຫຼຸດກັນປະມານເຄິ່ງຕໍ່ເຄິ່ງເນາະ. ເຈົ້າ. ສຳລັບຜູ້ໃຫ້ບໍລິການແມ່ນລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເພັດອະລຸນຂົນສົ່ງສິນຄ້າໂດຍສານທັງພາຍໃນ ແລະ ຕ່າງປະເທດຈຳກັດ. ບັດນີ້ມາເບິ່ງສາຍທາງ ແລະ ຈຸດສະຖານີ. ເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ ເຊິ່ງຈະຜ່ານທັງໝົດ 19 ສະຖານີ. ດົງໂດກເນາະ ໄປເຮືອນພັກຊີເກມ, ຊ້າງຄູ້, ສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜັກຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລ້ວກໍແລ່ນວຽນກັບຄືນ. ອັນນີ້ສະຖານີທີ່ເພິ່ນແຈ້ງໄວ້ 19 ສະຖານີ ແຕ່ລະຈຸດ ເຈົ້າ. ເນຍ ກໍຄືເລີ່ມແຕ່ດົງໂດກຫັ້ນລະ ທີ່ເຮົາເວົ້າ ຕະຫຼາດເຊົ້າຫາດົງໂດກຫັ້ນແຫຼະເນາະ. ເຈົ້າ. ແລ້ວຈະມີແຕ່ລະສະຖານີຫັ້ນ. ບັດນີ້ກ່ຽວກັບຂໍ້ຫ້າມ ໂຕນີ້ກະຖືວ່າສຳຄັນຫຼາຍ ຫຼືວ່າຂໍ້ຍົກເວັ້ນການນຳໃຊ້ເລນສະເພາະລົດເມ BRT ໃນເວລາທີ່ລົດເມເພິ່ນແລ່ນໃຫ້ບໍລິການຫັ້ນນະ. ເຈົ້າ. ຫ້າມຜູ້ຂັບຂີ່ຍານພາຫະນະປະເພດຕ່າງໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ໂຕນີ້ຍັງເຫັນຫຼາຍເລີຍ. ປະຕິບັດນຳກັນໃຫ້ໄດ້ ເພື່ອບໍ່ໃຫ້ເກີດອຸບັດຕິເຫດ. ແມ່ນ ທ່ານຜູ້ຊົມ ແມ່ນ. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ບັດນີ້ຂໍ້ຍົກເວັ້ນ ດັ່ງທີ່ເພິ່ນແຈ້ງໄປເນາະ ຂໍ້ຍົກເວັ້ນກໍຄືຍານພາຫະນະທີ່ວ່າ ເອີ້ນວ່າສຸກເສີນຫັ້ນນະ. ເຊັ່ນວ່າໂຮງໝໍເນາະ, ລົດກູ້ໄພ, ລົດໂຮງໝໍ, ລົດກູ້ໄພ, ລົດດັບເພີງ ແລ້ວກໍຂະບວນທາງລັດຖະການ ທີ່ມີເຈົ້າໜ້າທີ່ຕຳຫຼວດຈະລາຈອນນຳທາງ ຫຼືວ່າຂະບວນທາງການອື່ນໆ ທີ່ໄດ້ຮັບຮອງຢ່າງເປັນທາງການຈາກອົງການປົກຄອງນະຄອນຫຼວງວຽງຈັນເນາະ, ຮັບຮອງໃຫ້ເປັນແຕ່ລະກໍລະນີສະເພາະຫັ້ນແຫຼະ. ເຈົ້າ. ບັດນີ້ອະນຸຍາດໃຫ້ຜູ້ທີ່ຂັບຂີ່ພາຫະນະປະເພດຕ່າງໆ ທີ່ຈຳເປັນນຳໃຊ້ເລນລົດ BRT ນີ້ ຄືດັ່ງທີ່ບອກໄປວ່າ 6 ຫາ 22 ໂມງ ຫຼັງຈາກນັ້ນເຈົ້າສາມາດໃຊ້ໄດ້ ແຕ່ຕ້ອງລະວັງເດ້. ເຈົ້າ. ແຕ່ຄັນເກີດອຸບັດຕິເຫດນີ້ ເພິ່ນແຈ້ງມາວ່າ ອັນທີ່ເພິ່ນສະຫງວນໄວ້ນີ້ ຈະຖືກປັບໃໝ 10 ເປີເຊັນຂອງມູນຄ່າເສຍຫາຍ ແລະ ເຈົ້າ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ໂອ້ ກັນຊັ້ນແລ້ວ ຮູ້ແບບນີ້ແລ້ວ ປະຕິບັດຮ່ວມກັນ ເພື່ອຄວາມເປັນລະບຽບຮຽບຮ້ອຍຂອງການໃຊ້ລົດໃຊ້ຖະໜົນເນາະ ກໍຄືລົດ BRT ຜູ້ໃດທີ່ວ່າຢູ່ເສັ້ນນີ້ເລີຍ ດົງໂດກເຂົ້າໄປຈົນຮອດຕະຫຼາດເຊົ້ານີ້ ຄິດວ່າໜ້າຈະເໝາະໃນເວລາຮີບດ່ວນ ຄືຕອນເຊົ້າໆ 6 ໂມງເຊົ້າໄປ ແມ່ນ ຈົນຮອດເວລາ 9 ໂມງ ອັນນີ້ແມ່ນໂມງຮີບດ່ວນ ແລ້ວກະຕອນແລງຄື 16 ໂມງເນາະ. ແຕ່ວ່າຄັນເວລາທົ່ວໆໄປ ຖ້າເຮົາຢາກໃຊ້ກະແມ່ນໄປຈົນຮອດ 22 ໂມງກາງຄືນເລີຍ. ແມ່ນ 6 ໂມງຫາ 22 ໂມງ. ເຈົ້າ. ເນາະ. ກໍຄືກັນດັ່ງທີ່ເພັດນ້ອຍເວົ້າແລ້ວວ່າ ອະນຸລັກເວົ້າແລ້ວວ່ານະ ໄລຍະນີ້ນ້ຳມັນກໍລາຄາກໍພຸ່ງສູງຂຶ້ນເນາະ. ເຈົ້າ. ຖ້າຜູ້ໃດທີ່ມີເງື່ອນໄຂ ຈຸດທີ່ເຮົາຊິໄປແຖວນັ້ນນະ ກໍປະຢັດດີເດ້. ປະຢັດດີ ແລ້ວກໍສະດວກອີກເດ້. ແມ່ນ ເພາະວ່າບໍ່ໄດ້ຖ້າລົດເດ້ ລົດບໍ່ຕິດ ເພາະມີແຕ່ລົດເມເພິ່ນແລ່ນຢ່າງດຽວເລີຍ. ແມ່ນ ສ່ວນໜຶ່ງທີ່ວ່ານຳໃຊ້ຫັ້ນນະ ຕອນເບື້ອງຕົ້ນນີ້ນະ ປະຢັດໂຕຖ່ານ ແລ້ວປະຢັດພະລັງງານຊາດອີກເດ້. ແມ່ນ ຮັກສາສິ່ງແວດລ້ອມນຳກັນອີກເດ້. ຫຼຸດຄວາມແອອັດຂອງການໃຊ້ລົດສ່ວນຕົວອີກ. ຖືກຕ້ອງ. ເອົາ ລອງເບິ່ງ ຜູ້ໃດທີ່ຢູ່ເສັ້ນທາງແຕ່ດົງໂດກຫາຕະຫຼາດເຊົ້າ ອາດຈະໃຊ້ລົດເມ BRT ນີ້ເພື່ອຄວາມສະດວກສະບາຍ ແລ້ວກໍປະຢັດຄ່າໃຊ້ຈ່າຍເຮົາໄປພ້ອມ ວ່າຊັ້ນຊະເນາະ ທ່ານຜູ້ຊົມ. ຈາກຂ່າວຢູ່ສູນກາງ ເຮົາໄປຂ່າວທາງທ້ອງຖິ່ນ ຂ່າວທາງແຂວງໄຊຍະບູລີ ໄດ້ມີກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບ ປະຈຳປີ 2025 ແລະ ກໍທິດທາງແຜນການວຽກງານຈຸດສຸມໃນປີ 2026 ຂອງກອງບັນຊາການປ້ອງກັນຄວາມສະຫງົບຢູ່ເມືອງພຽງ ແຂວງໄຊຍະບູລີ. ພາຍໃຕ້ການເປັນປະທານຂອງສະຫາຍພັນໂທ ຈິດຕະພົງ ພົງວິໄລ ກຳມະການປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ, ມີບັນດາຄະນະພັກ, ຄະນະບັນຊາ, ຫົວໜ້າພະແນກ, ຄະນະຫ້ອງການ ປກສ ບໍລິການປະຊາຊົນກຸ່ມບ້ານ ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງກອງບັນຊາການ ປກສ ເມືອງ, ໂດຍໄດ້ຍົກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະໄດ້ພ້ອມກັນປັບປຸງແກ້ໄຂໃນຕໍ່ໜ້າ. ເຊິ່ງໃນໄລຍະ 1 ປີຜ່ານມາ, ຄະນະພັກ, ຄະນະບັນຊາກອງບັນຊາການ ປກສ ເມືອງ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດໃຫ້ມີຄວາມໜັກແໜ້ນເຂັ້ມແຂງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີສະຕິລະວັງຕົວຕໍ່ກົນອຸບາຍມ້າງເພຂອງກຸ່ມຄົນບໍ່ຫວັງດີ, ພ້ອມທັງປະຕິບັດໜ້າທີ່ວິຊາສະເພາະຕາມການມອບໝາຍ, ອັນໄດ້ເຮັດໃຫ້ເມືອງພຽງສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ສາມາດແກ້ໄຂຄະດີທີ່ເກີດຂຶ້ນທັງໝົດ 30 ກວ່າເລື່ອງ, 50 ກວ່າຄົນ, ທຽບໃສ່ປີຜ່ານມາແມ່ນຫຼຸດລົງ 30 ເລື່ອງ. ອັນພົ້ນເດັ່ນແມ່ນຄະດີຢາເສບຕິດ ມີ 16 ເລື່ອງ 16 ຄົນ, ແມ່ນສົ່ງ ປກສ ແຂວງເປັນຜູ້ດຳເນີນ, ທຳມິດສະຈານ ສີ່ເລື່ອງ ແປດຄົນ, ຄາດຕະກຳ ສາມເລື່ອງ ສາມຄົນ, ພະຍາຍາມຄາດຕະກຳ ໜຶ່ງເລື່ອງ ໜຶ່ງຄົນ, ລັກຊັບພົນລະເມືອງ ໜຶ່ງເລື່ອງ ສາມຄົນ, ທຳຮ້າຍຮ່າງກາຍ ໜຶ່ງເລື່ອງ ໜຶ່ງຄົນ, ເຮັດໃຫ້ຜູ້ອື່ນເສຍຊີວິດດ້ວຍຄວາມບໍ່ລະມັດລະວັງ ໜຶ່ງເລື່ອງ ໜຶ່ງຄົນ ແລະ ປະຊາຊົນບຸກລຸກປ່າໄມ້ທີ່ຜິດຕໍ່ກົດໝາຍກະສິກຳ ສາມເລື່ອງ 17 ຄົນ. ໄດ້ລົງແກ້ໄຂປາກົດການຫຍໍ້ທໍ້ບັນຫາຢາເສບຕິດຢູ່ຮາກຖານໄດ້ຫ້າບ້ານ, ມີເປົ້າໝາຍຢາເສບຕິດທັງໝົດ 100 ກວ່າຄົນ, ເຂົ້າຮ່ວມເຮັດບົດບັນທຶກສຶກສາອົບຮົມຢູ່ຂັ້ນບ້ານ 80 ກວ່າຄົນ ແລະ ທິດທາງແຜນການກໍຄືຄາດໝາຍສູ້ຊົນໃນຕໍ່ໜ້າ ຕ້ອງຮັບປະກັນເຮັດໃຫ້ເມືອງພຽງມີສະຖຽນລະພາບທາງດ້ານການເມືອງ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ປັບປຸງແບບແຜນວິທີເຮັດວຽກ ແລະ ວິທີນຳພາຂອງຄະນະພັກຄະນະບັນຊາແຕ່ລະຂັ້ນ, ເພີ່ມທະວີກວດກາຕິດຕາມແຜນວຽກຂອງຕົນ ເພື່ອປັບປຸງຄຸນນະພາບຂອງກຳລັງປ້ອງກັນຄວາມສະຫງົບ ໃຫ້ໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງດ້ານການຈັດຕັ້ງ, ມີຄວາມຊຳນິຊຳນານດ້ານວິຊາສະເພາະ. ແລະ ໃນໂອກາດນີ້ ຜູ້ເຂົ້າຮ່ວມກອງປະຊຸມແຕ່ລະພາກສ່ວນໄດ້ຂຶ້ນປະກອບຄຳຄິດຄຳເຫັນ, ຄົ້ນຄວ້າປຶກສາຫາລື, ຊອກຫາວິທີແກ້ໄຂບັນດາດ້ານທີ່ຍັງຄົງຄ້າງ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນນີ້ ສະຫາຍພັນໂທ ຈິດຕະພົງ ພົງວິໄລ ກຳມະການປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ ໄດ້ມີຄຳເຫັນໂອ້ລົມ. ສະຫາຍໄດ້ຮຽກຮ້ອງມາຍັງຄະນະພັກຄະນະບັນຊາ, ນາຍ ແລະ ພົນຕຳຫຼວດ ໃຫ້ເອົາໃຈໃສ່ຍົກສູງຄຸນທາດການເມືອງ, ຄວາມເປັນແບບຢ່າງນຳໜ້າ ໃນການສືບຕໍ່ຄົ້ນຄວ້າກຳແໜ້ນແນວທາງນະໂຍບາຍຂອງພັກ, ເອົາໃຈໃສ່ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເດັດຂາດໂດຍກົງຮອບດ້ານ, ເປັນໜ້າທີ່ພື້ນຖານ ແລະ ປະຕິບັດຢ່າງເປັນປະຈຳ. ສຸມໃສ່ນຳພາຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານ ແລະ 29 ໂຄງການ ຂອງກະຊວງປ້ອງກັນຄວາມສະຫງົບວາງອອກ, ເດັດດ່ຽວປະຕິບັດຕ້ານສະກັດກັ້ນ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ມາຕໍ່ທີ່ເມືອງຂວາ ແຂວງຜົ້ງສາລີ, ປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ, ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງ. ໃນພິທີ ທ່ານ ພົມມີ ອິນມະສອນ ຮອງເລຂາພັກເມືອງ ປະທານກວດກາພັກລັດ ໄດ້ຫວນຄືນປະຫວັດມູນເຊື້ອແຫ່ງຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ປີ 1945 ວັນທີ 8 ມີນາ 2026 ຄົບຮອບ 116 ປີ. ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນແມ່ຍິງສາກົນທີ່ໄດ້ກຳເນີດເກີດຂຶ້ນໃນທ່າມກາງສະພາບເສດຖະກິດຂອງພວກສັກດິນາ ແລະ ນາຍທຶນຂະຫຍາຍຕົວ, ມັນໄດ້ສ້າງຄວາມຮັ່ງມີໃຫ້ແກ່ພວກນາຍທຶນ, ແຕ່ສຳພັດສ້າງຄວາມຫຍຸ້ງຍາກລຳບາກໃຫ້ແກ່ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນຜູ້ຍິງ ຢູ່ພາຍໃຕ້ລະບອບສັກດິນາ ແລະ ນາຍທຶນ. ແມ່ຍິງຖືກກົດຂີ່ຂູດຮີດຢ່າງໜັກໜ່ວງ, ໄດ້ຮັບຄ່າຈ້າງແຮງງານຖືກ, ເຮັດວຽກຫຼາຍຊົ່ວໂມງ, ເຮັດວຽກບໍ່ມີການຮັບປະກັນ, ບໍ່ມີລະບົບການປົກປັກຮັກສາສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ຕໍ່ໜ້າສະພາບການ ແລະ ຄວາມທຸກທໍລະມານ, ກຳມະກອນຜູ້ຍິງຮູ້ສຶກບໍ່ໄດ້ຮັບຄວາມເປັນທຳ ຈຶ່ງພາກັນລຸກຂຶ້ນຕໍ່ສູ້ທວງໃຫ້ພວກນາຍທຶນ ເຊິ່ງແມ່ນເຈົ້າຂອງໂຮງຈັກໂຮງງານ ຕ້ອງແກ້ໄຂຊີວິດການເປັນຢູ່ຂັ້ນພື້ນຖານໃຫ້ເຂົາເຈົ້າ. ຜ່ານຂະບວນການຕໍ່ສູ້ຂອງແມ່ຍິງໃນທົ່ວໂລກ ທີ່ທວງເອົາສິດສະເໝີພາບລະຫວ່າງຍິງຊາຍ, ທວງເອົາຄ່າແຮງງານ ແລະ ໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ທວງເອົານະໂຍບາຍຕໍ່ແມ່ຍິງໃນເວລາເຈັບເປັນ, ຖືພາ ແລະ ເກີດລູກ. ພ້ອມດຽວກັນນັ້ນກໍໄດ້ຍົກໃຫ້ເຫັນພາລະບົດບາດ ແລະ ໜ້າທີ່ຂອງເອື້ອຍນ້ອງສະຫະພັນແມ່ຍິງລາວໃນປັດຈຸບັນ. ຈາກນັ້ນ ທ່ານ ສີພັນ ພົມມະນີ ກຳມະການປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຫວນຄືນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ວັນທີ 21 ມີນາ ປີ 1946 ຫາວັນທີ 21 ມີນາ 2026. ໂອກາດນີ້ ທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ຫວນຄືນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ທ່ານໄດ້ຍົກໃຫ້ເຫັນເຖິງປະຫວັດມູນເຊື້ອແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 71 ປີຜ່ານມາ. ນັບແຕ່ມື້ສ້າງຕັ້ງພັກຂຶ້ນ ກໍໄດ້ປະເຊີນກັບຈັກກະພັດລະເມືອງຂຶ້ນແບບໃໝ່ທີ່ຮ້າຍກາດກວ່າເກົ່າ, ແຕ່ພັກເຮົາກໍໄດ້ແບກຫາບເອົາພາລະກຳອັນໜັກໜ່ວງເພື່ອນຳພາຊີ້ນຳປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດ ແລະ ລຸກແຮງຕີນມືປະຕິການຢ່າງດຸເດືອດຂ້ຽວຂາດ, ກ້າວສູ່ການປົດປ່ອຍປະເທດຊາດຢ່າງສົມບູນ ແລະ ພັດທະນາມາເປັນແຕ່ລະໄລຍະ. ຕະຫຼອດໄລຍະ 70 ປີ ພັກເຮົາໄດ້ນຳພາ ແລະ ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ, ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ພາຍຫຼັງທີ່ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພັກໄດ້ນຳພາປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຜົນສຳເລັດສຳຄັນ ແລະ ເປັນພື້ນຖານກວ່າໝູ່ແມ່ນຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດ ໄດ້ຮັບການປົກປັກຮັກສາໄດ້ຢ່າງໝັ້ນຄົງ. ລະບົບປະຊາທິປະໄຕປະຊາຊົນມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ດ້ານວັດທະນະທຳສັງຄົມໄດ້ຮັບການພັດທະນາ, ມີຄວາມສີວິໄລໃນແຕ່ລະໄລຍະ. ເສດຖະກິດໄດ້ຮັບການຂະຫຍາຍຕົວດ້ວຍຈັງຫວະດີຂຶ້ນຕໍ່ເນື່ອງ ແລະ ຖືກທິດ. ລວມຍອດຜະລິດຕະພັນພາຍໃນ ແລະ ລາຍໄດ້ສະເລ່ຍຕໍ່ຫົວຄົນຂອງປະຊາຊົນເຮົານັບມື້ນັບເພີ່ມຂຶ້ນ. ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການເໜັງຕີງຂຶ້ນລົງຂອງອັດຕາແລກປ່ຽນເງິນຕາຕ່າງປະເທດ, ລວມທັງບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ ໄດ້ຮັບການແກ້ໄຂ ແລະ ມີທ່າອ່ຽງດີຂຶ້ນເທື່ອລະກ້າວ. ເມືອງວຽງທອງ ແຂວງບໍລິຄຳໄຊ ໄດ້ເລົ່າຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນຄົບຮອບ 116 ປີ. ໂດຍເປັນກຽດເຂົ້າຮ່ວມເລົ່າຄືນວັນສຳຄັນດັ່ງກ່າວຂອງທ່ານ ອາລຸນສັກ ປະຖຳມະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີປະທານສະຫະພັນແມ່ຍິງ, ເອື້ອຍນ້ອງແມ່ຍິງ, ພະນັກງານພາຍໃນທຸກຂົງເຂດອ້ອມຂ້າງເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ອາລຸນສັກ ປະຖຳມະວົງ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນແມ່ຍິງສາກົນ, ເຊິ່ງເປັນເຫດການທາງດ້ານການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວພວກແຮງງານໃນທົ່ວໂລກ ເພື່ອເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກເທົ່າທຽມກັນ ແລະ ໄດ້ຮັບເງິນເດືອນເທົ່າກັນ, ມີສິດສະເໝີພາບລະຫວ່າງຍິງຊາຍທາງດ້ານການເມືອງ, ການພັດທະນາຄອບຄົວ, ຕ້ອງມີລະບົບປ້ອງກັນສຸຂະພາບແມ່ຍິງ ແລະ ເດັກນ້ອຍ. ທຸກໆປີ ພໍຮອດວັນທີ 8 ມີນາ, ແມ່ຍິງທົ່ວໂລກໄດ້ພ້ອມກັນສະເຫຼີມສະຫຼອງ ແລະ ໄດ້ພ້ອມກັນເລົ່າຄືນມູນເຊື້ອວັນສຳຄັນດັ່ງກ່າວ ເພື່ອໃຫ້ແມ່ຍິງລາວກຳໄດ້ມູນເຊື້ອຂອງຕົນຢ່າງຈະແຈ້ງ ແລະ ເຂົ້າໃຈຕໍ່ວັນແມ່ຍິງສາກົນ. ການພົວພັນ ແລະ ການຮ່ວມມືກັບຕ່າງປະເທດຂອງສະຫະພັນແມ່ຍິງແຕ່ລະຂັ້ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມແນວທາງການຕ່າງປະເທດຂອງພັກ ເນື່ອງໃນໂອກາດວັນແມ່ຍິງສາກົນ. ທາງການນຳເມືອງຍັງໄດ້ມີກະຕ່າຂອງຂວັນມອບໃຫ້ຫ້ອງການສະຫະພັນແມ່ຍິງເມືອງ ແລະ ຫ້ອງການແມ່ຍິງເມືອງໄດ້ມອບຂອງຂວັນໃຫ້ອະດີດປະທານສະຫະພັນແມ່ຍິງເມືອງ ແລະ ພັນລະຍາການນຳ. ພ້ອມນີ້, ຕາງໜ້າບໍລິສັດໄຟຟ້ານ້ຳເທີນ 1 ຍັງໄດ້ມອບເງິນຈຳນວນ 500,000 ກີບໃຫ້ຫ້ອງການແມ່ຍິງເມືອງ ເນື່ອງໃນວັນສຳຄັນດັ່ງກ່າວຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການນຳສະເໜີຂ່າວເຊົ້າອະລຸນວັນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວລາໄປກ່ອນ. ສະບາຍດີ. ສະບາຍດີ.